ວັນທີ 25 ພະຈິກ 2025 ນີ້, ສະຫາຍພັນໂທ ສຸທາໄຊ ອິມມະວົງ ຮອງຫົວໜ້າຫ້ອງຂໍ້ມູນຂ່າວສານ ກົມວິທະຍາສາດປະຫວັດສາດການທະຫານ ພ້ອມຄະນະໄດ້ເຄື່ອນໄຫວເກັບກຳຂໍ້ມູນຢູ່ກອງບັນຊາການທະຫານແຂວງຫຼວງພະບາງ ໂດຍມີສະຫາຍພົນຈັດຕະວາ ສີທະວີໄຊ ເພັງສັນຕິສຸກ ຫົວໜ້າການເມືອງ ກອງບັນຊາການທະຫານແຂວງຫຼວງພະບາງ ພ້ອມດ້ວຍຄະນະ ໄດ້ໃຫ້ການຕ້ອນຮັບ. ສະຫາຍພັນໂທ ໄຊຍະລັດ ພັດທະນາ ຫົວໜ້າພະແນກວິທະຍາສາດປະຫວັດສາດການທະຫານ ກອງບັນຊາການທະຫານແຂວງ ໄດ້ລາຍງານຫຍໍ້ກ່ຽວກັບການປະຕິບັດໜ້າທີ່ວຽກງານໃນໄລຍະປີ 2024 ຫາປີ 2025. ວຽກງານວິທະຍາສາດການທະຫານ ໄດ້ສຳເລັດການຂຽນບົດບັ້ນຮົບປົດປ່ອຍພູໝ້ຽງເມືອງຈອມເພັດ, ສຳເລັດການຂຽນບົດບັ້ນຕີໄມ້ຄ້ອນພູສະໜາມ. ວຽກງານປະຫວັດສາດການທະຫານແມ່ນໄດ້ສຳເລັດການຂຽນບົດປະຫວັດສາດມູນເຊື້ອຂອງກອງບັນຊາການທະຫານແຂວງຫຼວງພະບາງ ແຕ່ປີ 1956 ຫາປີ 2006. ສຳເລັດການຂຽນບົດສະຫຼຸບຜົນງານການເຄື່ອນໄຫວຂົງເຂດວຽກງານເສນາທິການກອງບັນຊາການທະຫານແຂວງຈຳນວນໜຶ່ງ. ສຳເລັດການຂຽນບົດມູນເຊື້ອຂອງບັນດາກົມກອງທີ່ຂຶ້ນກັບກອງບັນຊາການທະຫານແຂວງຫຼວງພະບາງ. ສຳເລັດການຂຽນບົດນັກຮົບວິລະຊົນ ບຸນຈັນ ແກ້ວມະນີວົງ ນັກຮົບບໍ່ແຕນ. ສຳລັບວຽກງານສິ່ງແວດລ້ອມແມ່ນໄດ້ສຳເລັດການປະເມີນຜົນການຈັດຕັ້ງປະຕິບັດໂຄງການສ້າງຈິດສຳນຶກດ້ານວຽກງານສິ່ງແວດລ້ອມທົ່ວກອງທັບ ໄລຍະທີ 2 ແລະ ເກັບກຳຂໍ້ມູນສິ່ງແວດລ້ອມຢູ່ບັນດາກົມກອງທີ່ຂຶ້ນກັບກອງບັນຊາການທະຫານແຂວງ ເພື່ອສ້າງວິໄສທັດຮອດປີ 2030. ສຳເລັດການລົງເຜີຍແຜ່ຂໍ້ກຳນົດວຽກງານສິ່ງແວດລ້ອມຢູ່ບັນດາກົມກອງຮາກຖານ. ຈາກນັ້ນຜູ້ເຂົ້າຮ່ວມກອງປະຊຸມໄດ້ຜັດປ່ຽນກັນຂຶ້ນປະກອບຄຳຄິດຄຳເຫັນ, ເຈາະຈີ້ມບາງບັນຫາ ເພື່ອເຮັດໃຫ້ຂໍ້ມູນດັ່ງກ່າວສົມບູນຄົບຖ້ວນ.